ປີ້ງໜູປີ້ງກະແຕຄືຈະສຸກແລ້ວບາດນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງຍາມເຊົ້າໆເນາະ. ມື້ນີ້ເຮົາຊິໄປເຮັດແອວໝູປ່ານະ ກັບບ່າວວາດສອງຄົນມື້ນີ້. ບ່າວວາດເພິ່ນຍ່າງໄປກ່ອນແຫຼະ ເຮົາຊິຍ່າງນຳຫຼັງເພິ່ນມື້ນີ້. ນີ້ມັນໝູປ່າທຸກຄົນ ມາດູດກິນ. ນີ້ເຮົາຊິລົງເຮັດແອວແຖວໆນີ້ແຫຼະ. ໃສ່ແອວກະ ບ່າວວາດເພິ່ນກຳລັງຂຸດຂຸມນະ. ມີສອງດາງມື້ນີ້. ອັນນີ້ບ່າວວາດເພິ່ນກໍໄດ້ຂຸດຂຸມແລ້ວນະ ເພິ່ນໄປຫາຄັນມັນບາດນີ້. ໃສ່ແອວກະ ລາຍຫັກຊະ. ຄັນແອວກະ ມັນກວ້າງໂພດ ເຮົາຕ້ອງເອົາຂີ້ດິນແມະແຕ້ມອີກ. ມັນຊິຍັງໄດ້ຢູ່. ເອົາໃບຕອງເຮົານີ້ປົກເທິງມັນບາດນີ້. ຖ້າເຮົາເອົາໃບຕອງດິບນະ ໝູມັນຊິມີມານະ. ກັບດັກໝູເຮົາກໍໄດ້ເຮັດແລ້ວລະບາດນີ້. ມີແຕ່ເອົາໃບຕອງເຊີທາງເທິງມັນ ປົກໄວ້ນະ ຢ້ານມັນເຫັນ. ຊິເຮັດແບບນີ້ນະທຸກຄົນ ເພາະວ່າຢ້ານມັນເຫັນສາຍແຫວ ເຮົາຕ້ອງມັດໄມ້ເຊີນະ. ເຮົາກໍໄດ້ເຮັດແລ້ວ ແລ້ວບັດນີ້ເຮົາຊິໄປເຮັດຫຼັງໃໝ່ນະບັດນີ້. ເຮົາກໍມາເຮັດແຫວຫຼັງທີສອງແລ້ວນະບັດນີ້. ຫຼັງຈາກທີ່ເຮົາເຮັດແຫວ ເຮັດກັບດັກໝູແລ້ວນະ ເຮົາຊິໄດ້ກັບບ່ອນເຮົາບັດນີ້. ກັບດັກໝູເຮົາເຄີຍແລ້ວນະທຸກຄົນ ຈາກທີ່ເຮົາເຮັດກັບດັກໜູແລ້ວ ເຮົາຊິໄດ້ກັບບ່ອນເຮົານະບັດນີ້. ບ່າວວາດເພິ່ນກຳລັງເຮັດຢູ່ນະ. ກິນແລ້ວ. ເຮັດໃໝ່ອີກ. ແລ້ວບໍ່ນີ້? ເຮີ້ຍ ແລ້ວລະ ເອົາໃບຕອງ ເອົາໃບຕອງມາປົກ ໃບຕອງຫາມາປົກເນາະ. ຊິມັດໄມ້ເດາະເຊືອແຖວສາຍມັນນະ ເພາະວ່າມີເຫື່ອໝູມັນເຫັນນະ ເຫື່ອມັນເຫັນສາຍແຫວເຮົາ. ອັນນີ້ແລ້ວລະ ເຮັດແຫວໝູເຮົາກະ ມັນເຮົາຊິໄດ້ຍ່າງກັບເມືອບ່ອນນະ. ຕອນນີ້ເຮົາກໍໄດ້ຍ່າງເມືອບ່ອນແລ້ວນະທຸກຄົນ ເຮົາຊິມາລຸ້ນນຳທີມງານເຮົານະ ວ່າເພິ່ນໄປຢາມແກລັບ ວ່າເພິ່ນຊິຖືກ ວ່າເພິ່ນຊິໄດ້ເພິ່ນນະ. ຕອນນີ້ເຮົາກໍມາຮອດຢູ່ບ່ອນເຊົາແລ້ວນະ ນີ້ເຮົາມາລຸ້ນວ່າທີມງານເຮົາເພິ່ນໄດ້ເພິ່ນມາແດ່ນະ. ເພິ່ນໄປຢາມກັບນີ້ນີ້ ໄດ້ກະແຕສາມໂຕນີ້ນີ້ ກະແຕສາມ ໄດ້ໜູສອງ. ໄດ້ກິນເບິດມັນ ກ້ອຍກະເຫາະບໍ່? ກ້ອຍກະເຫາະ ໄດ້ກະເຫາະອີກມື້ນີ້ກະ. ຈີ່ບັກຂິດດູ ເຂົ້າມາ. ອໍ ລືມບັກຂິດລະ. ທີມງານເຮົາໄດ້ກິນກ້ອຍກະເຫາະນະ ແມ່ນເຮົາຊິໄປຫາດອກຈະໂກບ ໃບດອກຈະໂກບນະ ມາກິນກັບ ໃບດອກຈະໂກບເຮົາ. ຫຼາຍນະທຸກຄົນ ແຖວໆນີ້ນະ ນີ້ແມ່ນເບິດເລີຍ. ນີ້ກະຜັກກັບ ນີ້ກະໃບດອກຈະໂກບ ເຈົ້າຂອງຫ້ອງຢູ່ເຂົາແຮງ ເອົາມາເປັນຕຳແຈ່ວນີ້ ຈາກນັ້ນກ້ອຍກະເຫາະເຮົາ. ມັນຈະກິນໝາກກະບົກຕົວນັ້ນ. ກ້ອຍກະເຫາະເຮົາກໍໄດ້ແລ້ວແລ້ວນະບັດນີ້ ກ້ອຍກະເຫາະເຮົາກໍໄດ້ແລ້ວແລ້ວນະບັດນີ້. ມາທຸກຄົນ ກິນເຂົ້ານຳດຽວບັດນີ້ ກິນເຂົ້າໄປແລ້ວໆ ຊິໄດ້ກັບບ້ານເຮົານະບັດນີ້. ມາບັດນີ້ທຸກຄົນ ກິນເຂົ້າເຊົ້ານຳດຽວບັດນີ້ ກ້ອຍກະເຫາະແຊບໆນີ້. ມາເຮັດແຫວກໍເຍາະເຂົ້າແຫ້ງນະທຸກຄົນນະ ພໍດີມາງານເຮັດກິນກ້ອຍກະເຫາະທ່າ. ແຊບບໍ່? ເຂົ້າແຫ້ງ. ນ້ຳມັນໂນເນາະ. ອ່ະ ບາດນີ້ເຮົາໄດ້ກິນເຂົ້າກິນນ້ຳເພິ່ນແລ້ວແລ້ວນະ ເຮົາຊິໄດ້ຈີ່ໜູຈີ່ກະແຕເຮົາໄວ້ນະບາດນີ້. ມີເດ້ ຖືກມືຖືກແຕກໍເຫັນໄປ ເອົ້າ. ມັນຍັງຈີ່ໜູຈີ່ກະແຕເຮົາໄວ້ນະມັນ. ຄັນວ່າຄືເຮົາກໍ ຕອນນີ້ເຮົາກໍໄດ້ກິນເຂົ້າກິນນ້ຳອີ່ມແລ້ວນະ ເຮົາກໍໄດ້ເຮັດທີມງານຈີ່ໜູຈີ່ກະແຕປີ້ງໄວ້ ປີ້ງແລ້ວກໍປີ້ງໜູປີ້ງແຕສຸກແລ້ວ ເຮົາກໍຊິໄດ້ມື້ນະ. ນີ້ບໍ່ພໍມາເພິ່ນກຳລັງຈາກກະແຕນະ ປີ້ງ ແຕຢູ່ນີ້ ຈາກໜູນະທຸກຄົນ. ໜູບໍ່? ໜູຫວາຍນະ. ໜູເຮົາ ກະແຕເຮົາກໍໄດ້ແລ້ວມາແລ້ວນະ ບາດນີ້ເອົາໄປປີ້ງແລ້ວບາດນີ້. ອຸ້ຍ ຕົກຊ້ຳ. ບໍ່ລ້າງກ່ອນ. ບໍ່ຕ້ອງລ້າງ ແບບນີ້ເລີຍ. ປີ້ງບາດນີ້ກະ ທັງໝົດກໍ ປີ້ງໜູເຮົາກະ ປີ້ງ ປີ້ງສຳລາວໄວ້. ປີ້ງໜູປີ້ງກະແຕເຮົາຄືຈະສຸກແລ້ວບາດນີ້ ສຸກຈັກໜ້ອຍຊິໄດ້ເກັບເຄື່ອງເກັບຂອງເມືອແລ້ວບາດນີ້. ອັນນີ້ປີ້ງໜູປີ້ງກະແຕເພິ່ນກໍ ເຮົາກໍສຸກແລ້ວນະ ເຮົາຈັກໜ້ອຍຊິໄດ້ເກັບເຄື່ອງເກັບຂອງເມືອແລ້ວບາດນີ້. ຈາກທີ່ເຮົາເຊົ້ານີ້ໄປຫາຍິງນົກຍິງໜູບໍ່ໄດ້ ເຮົາຫາເຮັດກັບດັກໝູເລີຍນະ ມື້ເຊົ້ານີ້. ມາແລ້ວທີມງານເຮົາເພິ່ນເຮັດກິນທ່ານະ ເພິ່ນໄດ້ເຫາະມາໂຕໜຶ່ງ ໄດ້ກ້ອຍກະເຫາະມື້ເຊົ້ານີ້. ຄລິບເຮົາຂໍຈົບລົງພຽງເທົ່ານີ້ ຂອບໃຈທີ່ຕິດຕາມ ແລະ ຮັບຊົມ ພົບກັນໃໝ່ໃນຄລິບໜ້າ ຂໍຂອບໃຈ.